ປະມານ 2 ໂລ. ໂອ້ ໄປ ໄປ ໄປນຳກັນ. ໂອ້ຍ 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 ປະມານ 60 ກິໂລ 70 ກິໂລ. ໄປຂຶ້ນເຮືອນ. ໂອ້ ເກືອບບໍ່ໄຫວເດີທຸກຄົນເດີ. ເອົາ ຫຼັງຈາກມອບໃຫ້ນ້ອງສາຊີກະ ໃຫ້ນ້ອງເປີດລອງເບິ່ງ ແກະລອງເບິ່ງກະສອບທີ່ອ້າຍຊື້ໄວ້ໃຫ້ນ້ອງນະ ມີຫຍັງແດ່ອ້າຍຊື້. ດີໃຈເນາະ ບໍ່ຄາດຄິດເລີຍວ່າຊິໄດ້ເຄື່ອງຫຼາຍປານນີ້. ອໍ ຕອນນີ້ກໍຄືນ້ອງກໍຊິໄດ້ພັດລົມເນາະ. ມື້ນີ້ອ້າຍກໍບໍ່ມີຫຍັງຫຼາຍ ຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ ຊື້ໃຫ້ນ້ອງສັງກະສີ 20 ແຜ່ນ ພັດລົມ ສະບູແຟັບ ສະບູກ້ອນ ມີຖ້ວຍ ມີຕະປູ ໃສ່ສັງກະສີ ຕະປູແປດ ມີແປ້ງສີຟັນ ມີສະໄລ ມີສະບູ ມີໂອ ມີປາກະປ໋ອງ ມີແປ້ງນົວ ມີເກືອ ມີໝາກເຜັດ ມີຄູເຮືອນຂອງນ້ອງ. ອັນນີ້ນ້ອງຫາກໍໄດ້ປະມານ 7 ມື້ບໍ່ ນ້ອງເຈົ້ານີ້ບໍ່ ເກີດມາບໍ່? 10 ແລ້ວເນາະ. ໂອ້ ບໍ່ມີເງິນຢາກສະຫຼອງທຸກຄົນ ເພິ່ນວ່າ. ອັນນີ້ຄືແມ່ເພິ່ນຫາກເກີດລູກມາ ໜຶ້ງເຂົ້າເປົ່າໄຟຈຸດນີ້. ມື້ນີ້ຝົນຕົກຝອຍໆເລີຍ ມາບ້ານສາວນິງເດີທຸກຄົນ. ເປະບົມຕາມາກ ພໍດີຝົນຕົກອີກ ເພາະວ່າຕອນ 1 ໂມງຝົນຕົກບໍ່ ບ້ານເຈົ້າບໍ່? ຝົນຕົກແຮງບໍ່? ເອົາ ກັບສະບາຍດີທຸກຄົນ ສະບາຍດີ ບັນຍາກາດຍາມແລງໆທຸກຄົນເອີຍ. ມື້ນີ້ບຳຕາກະຊິໄປຊື້ສັງກະສີໃຫ້ນ້ອງນິງພີ່ນ້ອງ ຈັດໃຫ້ຕາມຄຳຂໍພໍ່ຮັກສາວນິງພີ່ນ້ອງເອີຍ ຜູ້ໃຫຍ່ໃຈດີຈາກປະເທດໄທ. ກໍເລີຍບຳຕາກະມາຊື້ສັງກະສີໃຫ້ນ້ອງກ່ອນມື້ນີ້ທຸກຄົນ. ໃຫ້ໄດ້ຊ່ອງສີ່ ກໍເລີຍພໍ່ຮັກຂອງສາວນິງເຫັນຄລິບບຳຕາຖ່າຍ ກໍເລີຍພໍ່ຮັກກະສົງສານພີ່ນ້ອງ ກໍເລີຍເຂົາເຈົ້າກະໃຫ້ບຳຕາໄປສະພານບຸນໃຫ້. ມື້ນີ້ບຳຕາກະດີໃຈຫຼາຍທຸກຄົນເອີຍ ໄປສະພານບຸນນຳກັນ ເດີນທາງໄກທຸກຄົນ ປະມານ 20 ປາຍກິໂລພີ່ນ້ອງ ແຕ່ເມືອງນອງໄປສູ່ບ້ານຕາລີງ ເມືອງນອງ ແຂວງສະຫວັນນະເຂດທຸກຄົນ. ເປັນໝູ່ບ້ານທີ່ບໍ່ມີສັນຍານໂທລະສັບທຸກຄົນເລີຍ. ເຮົາກະ ການເດີນທາງມື້ນີ້ກະຊິໄດ້ພໍ້ຫຼືບໍ່ນ້ອງສາວເພິ່ນພີ່ນ້ອງ. ຕອນນີ້ບຳຕາກະຊິຊື້ສັງກະສີຢູ່ທີ່ຮ້ານສາວຫວຽດນາມ ພີ່ນ້ອງເຮົາຈາກຫວຽດນາມທຸກຄົນ ເຂົາເຈົ້າກະມາຂາຍສັງກະສີຢູ່ໃນເມືອງນອງເຮົາທຸກຄົນ. ສະບາຍດີຄົນງາມ. ເປັນຈັ່ງໃດ ບໍ່ໄດ້ກັບບ້ານເລີຍບໍ່? ຮະ ບໍ່ກັບບ້ານເລີຍ? ຢູ່ໄດ້ຈັກເດືອນແລ້ວຢູ່ນີ້ນະ? 6 ເດືອນແລ້ວ. ໂອ້ ສະແດງວ່າເຖົ້າຢູ່ເມືອງນີ້ເນາະ. ເອົາຜູ້ບ່າວທາງເມືອງນອງເລີຍ. ອັນນີ້ກໍຄືເປັນຫຼານສາວຂອງບ່າວຕາເອງນະທຸກຄົນ ເປັນໝູ່ບ້ານດຽວກັນ. ນ້ອງກໍເປັນລູກຄຳພາພີ່ນ້ອງເອີຍ ຂາດພໍ່ ກໍເລີຍນ້ອງກໍໄປເຮັດງານຮັບຈ້າງຢູ່ນຳສາວຫວຽດນາມເຮົາຢູ່ເມືອງນອງທຸກຄົນເລີຍ. ເພາະວ່າພໍ່ຕູ້ກະເຖົ້າ ແມ່ຕູ້ກະຈັກໄປ ນ້າບ່າວກະຈັກໄປ ນ້ອງຢູ່ກັບນ້າບ່າວ ຫຼັງຈາກອີ່ພໍ່ເພິ່ນເສຍ ກໍເລີຍນ້າບ່າວກະຈັກໄປອີກທຸກຄົນ. ນ້ອງເປັນເສົາຫຼັກຂອງຄອບຄົວ. ອັນນີ້ເປັນສາວຊິງເດີທຸກຄົນ ສາວຊິງ. ຕອນນີ້ໃຫ້ນ້ອງກະຊິມັດກ່ອນ ປະມານ 20 ແຜ່ນທຸກຄົນ. ຊິເດີນທາງໄດ້ຫຼືບໍ່ພີ່ນ້ອງ? ພຸ້ນທຸກຄົນເອີຍ ມື້ນີ້ຝົນຟ້າອາກາດມັນຊິມືດໆແດ່. ບຳຕາກະຊື້ມາພັດລົມແດ່ໃຫ້ນ້ອງ ຈັດໃຫ້ຕາມຄຳຂໍເລີຍ. ພໍ່ສາວໂທ ສະບາຍດີສາວໂທ. ໄປຊື້ຫຍັງເນາະ? ບໍ່ໄດ້ໄປຊື້ຫຍັງ. ຈະໄປກັບຜູ້ໃດ? ໄປກັບໝູ່. ໄປກັບໝູ່. ເປັນຈັ່ງໃດສົງການນີ້ມີຄູ່ໄປນຳບໍ່? ບໍ່ໄປເລີຍ. ບໍ່ໄປເລີຍ ບໍ່ມີຄູ່ໄປນຳ. ໂອ້ ສົມພໍຂ້ອຍຫາເຈົ້າຢູ່ແກ້ງລີນບໍ່ເຫັນເລີຍ. ໂອ້ ບໍ່ມີລົດຊິໄປເນາະ ເງິນກໍບໍ່ມີທຸກຄົນ. ອັນນີ້ນ້ອງສາວໂທເດີທຸກຄົນ ໄດ້ພໍ້ນ້ອງ. ເຈົ້າໄປຊື້ຫຍັງ ຄືເຈົ້ານັ່ງຢູ່ນີ້ນະ ເຈົ້າຢືນຢູ່ນີ້? ບໍ່ໄດ້ໄປຊື້ຫຍັງ ໄປສົ່ງໝູ່. ໄປສົ່ງໝູ່. ໝູ່ເຈົ້າໄປຊື້ຫຍັງ? ຮະ? ເອົາ ຊື້ນ້ຳກິນເດີ. ຂອບໃຈເດີ. ເອົາ ທຸກຄົນ ເຫັນນ້ອງກໍເລີຍທັກທາຍນ້ອງ ຊ່ອຍນ້ອງຊື້ນ້ຳກ່ອນ. ເດີນທາງສອງຄົນ. ໂອ້ ຄິດວ່າໄປຫາຜູ້ບ່າວ. ຍັງບໍ່ມີຜູ້ບ່າວຄືເກົ່າເນາະ. ຫາສົງການບໍ່ໄດ້ໄປ. ຢູ່ບ້ານບໍ່? ຮືໄຮ່. ຮືໄຮ່ອີກ. ໂອ້ ຊວນເຂົາຫຼິ້ນສົງການ ຊວນເຈົ້າຮືໄຮ່. ຫາກັນແລ້ວເລີຍບໍ່ນ້ອງ? ມີ FC ຄົນໜຶ່ງ ຫຼາຍໆຄົນເປັນຫ່ວງເຈົ້າເດ້. ດິນນາເຈົ້າໝົດເຄົາລົບເດ້. ຫຼາຍໆຄົນໃຫ້ບຳຕາຖ່າຍຕໍ່ອີກ ເພິ່ນວ່າສົງສານເຈົ້າຫຼາຍ. ບາງຄົນກໍບອກວ່າ ເປັນຫຍັງຄືບໍ່ໄດ້ຟ້ອງພະຍາບານ ເພິ່ນວ່າ. ແຕ່ບໍ່ກ້າເນາະ ເຮົາເວົ້າຄວາມບໍ່ເປັນເນາະ. ເຮົາກະຄົນບໍ່ຫຼາຍຢູ່ໃນເຮືອນໃນຊານ. ບາຍບາຍ FC ເດີນ້ອງ ບາຍບາຍ. ເອົາ ທຸກຄົນເອີຍ ໄດ້ພໍ້ນ້ອງສາວໂທຄົນງາມຢູ່ທີ່ຮ້ານສາວຫວຽດນາມເມືອງນອງເຮົາ. ຕອນນີ້ນ້ອງສາວຊິງເພິ່ນກະຊິມັດໃຫ້, ຫຼັງຈາກນັ້ນບ່າວຕາກະຊິເດີນທາງຕໍ່ເດ້ທຸກຄົນ. ໄດ້ສາວຊິງ ມັດໄດ້ຢູ່ບໍ່ນ້ອງ? ຢຽບຂ້າງແນ່ເດ້ນ້ອງເອີຍ. ມາ ອ້າຍຊິມັດເອງ. ໃສ່ຢູ່ກາງອີກເດີ. ໄປ ສາວຊິງ ໄປກ່ອນເຈົ້າ. ໄປກ່ອນ. ເອົາ ທຸກຄົນເອີຍ ໃຫ້ນ້ອງຊ່ອຍກ່ອນ ມັດຢູ່ລົດກ່ອນ. ໜັກຢູ່ບໍ່ ສາວຊິງ? ຈັກໂລ? ບໍ່ຮູ້ບໍ່? ແຕ່ກໍໜັກຢູ່ເນາະ. ເອົາໆ ຫຍັບກ່ອນ ດຶງອີກ. ພໍດີແລ້ວສ່ຳນີ້. ໂອເຄ ໄປເອົາເກັດໄປ. ເອົາ ເຈີ ຂໍໂທດລະ ຈຸດນີ້ ເຢີ ປະເດະຕາເລີຍ ປະເດະມານີ້ ໃນໄກລນາ. ພໍດີແລ້ວ. ໂອ້ ຄັນບໍ່ໄດ້ພໍ້ສາວໂທມື້ນີ້ ໜ້າຊິບໍ່ແລ້ວເດ້ທຸກຄົນເດ້. ນ້ອງສາວເພິ່ນຊ່ອຍອີກພີ່ນ້ອງ. ນ້ອງສາວເພິ່ນກໍໃຈດີເດ້ ເຫັນບ່າວຕາຊື້ສັງກະສີໄປສະພານບຸນ ນ້ອງກໍມາຊ່ອຍອີກ. ເອົາ ທຸກຄົນ ຊື້ມາລຽບຮ້ອຍ ມີເຫຼັກຕະປູ ສັງກະສີ ພັດລົມ. ຕອນນີ້ບ່າວຕາຊິມັດກ່ອນທຸກຄົນເອີຍ ຊິເດີນທາງໄດ້ຫຼືບໍ່ພີ່ນ້ອງມື້ນີ້. ເອົາ ທຸກຄົນ ຕອນນີ້ຊື້ມາລຽບຮ້ອຍແລ້ວທຸກຄົນ ເຄື່ອງຂອງພີ່ນ້ອງເອີຍ. ສັງກະສີກໍປະມານ 20 ແຜ່ນ ແລ້ວກໍພັດລົມ ມີເຄື່ອງໃຊ້ຕ່າງໆ ເປັນກະສອບເລີຍທຸກຄົນ. ບ່າວຕາຊື້ມາໃຫ້ນ້ອງ ເງິນທີ່ເຫຼືອບ່າວຕາກໍຊິມອບໃຫ້ນ້ອງເກັບໄວ້ຊື້ໂຮງສີເຂົ້າທຸກຄົນເດ້. ເດີນທາງມື້ນີ້ພຸ້ນພີ່ນ້ອງ ພຸ້ນຟ້າກໍມືດຄຶ້ມ ບາງທີກໍຝົນຕົກເດ້ທຸກຄົນ. ອັນນີ້ເມືອງນອງເຮົາພີ່ນ້ອງ ເທດສະບານເມືອງນອງເຮົາປະມານສ່ຳນີ້ ສ່ວນຫຼາຍກະມີແຕ່ສາວຫວຽດນາມເດ້ທຸກຄົນເອີຍ. ດຽວບ່າວຕາກໍຊິເດີນທາງຕໍ່ບ້ານສະວຶທຸກຄົນ ໄປນຳກັນເລີຍພີ່ນ້ອງ. ໄລຍະການເດີນທາງມື້ນີ້ທຸກຄົນເອີຍ ມັນກະຄ່ອນຊິລຳບາກແດ່. ຕອນນີ້ບ່າວຕາຊິອອກຈາກເມືອງນອງແລ້ວທຸກຄົນ ຊິອອກຈາກເມືອງນອງ. ຕອນນີ້ເວລາປະມານບ່າຍ 2 ໂມງແລງ ເພື່ອຊິຮອດໝູ່ບ້ານນອງກໍປະມານ 4 ໂມງແລງນະທຸກຄົນເອີຍ ຄັນລົດບໍ່ໄດ້ເພຢູ່ກາງທາງ. ເອົາ ທຸກຄົນ ຫຼັງຈາກອອກມາແຕ່ບ້ານໜອງວິໄລ ເມືອງນອງ ຕອນນີ້ກໍຊິຂ້າມບ້ານແກ້ງອາລ່ອງເດີທຸກຄົນ. ຕ້ອງຂ້າມສະພານໄປນີ້ກ່ອນພີ່ນ້ອງເອີຍ. ໂອ້ ເສັ້ນທາງການໄປມາມື້ນີ້ ແຕ່ນີ້ຍ່າຫາໝູ່ບ້ານສາວນິງກະປະມານ 18 ກິໂລເດີທຸກຄົນເດີ 18 ກິໂລ. ຂ້າມສະພານນີ້ເຂົາເຈົ້າເກັບ 20,000 ກີບ ໄປກັບກະ 40,000 ກີບເດີທຸກຄົນ. ແກ່ໜັກກະປະມານ 50,000 ກີບ. ໂອ້ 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 ຊິລອດບໍ່ທຸກຄົນເດີ. ມັນຊິລອດຫຼືມັນຊິລ່ວງພີ່ນ້ອງ. ໂອ້ ເກືອບ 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 ເກືອບ. ເກືອບຕົກສະພານທຸກຄົນເອີຍ. ໂອ້ ເກືອບຕົກສະພານ. ຈອດຢູ່ໃນລະ ຈອດຢູ່ໃນລະ ຈອດເກຢູ່ໃນລະ. ເຢຍ ຢູ່ໃນກະຕີໜຶ່ງ. ເອົາ ເອົາ ຂອບໃຈ ຂອບໃຈ. ໂອ້ ພີ່ນ້ອງເອີຍ ຄັນຂີ່ໄວນີ້ໄປບໍ່ໄດ້ເດີທຸກຄົນ ສະພານນີ້ພີ່ນ້ອງເອີຍ ເພາະວ່າມັນຕີງຫຼາຍເດ້. ເກືອບຕົກສະພານພີ່ນ້ອງ. ໂອ້ ເກືອບໃຈຊິວາຍ ເພາະວ່າແກ່ສັງກະສີມັນຍາວ ກໍເລີຍມັນກໍຊິຕຳໄມ້ນີ້ລະທຸກຄົນເອີຍ. ນີ້ເກືອບ ເກືອບ ເກືອບ ເກືອບອີກແລ້ວ. ເອົາ ຈັ່ງໃດກໍສູ້ເພື່ອຜູ້ໃຫຍ່ໃຈດີ ຈັດໃຫ້ຕາມຄຳຂໍ ກໍໄດ້ທຳບຸນຮ່ວມກັນທຸກຄົນເອີຍ ມີຄວາມສຸກຫຼາຍ. ໄປເມື່ອໃດກໍມີແຕ່ລົດຈັກ ບໍ່ຄືຄົນອື່ນມີລົດໃຫຍ່ໄປສະພານບຸນ. ຊິເຂົ້າໝູ່ບ້ານແກ້ງອາລ່ອງເດີທຸກຄົນ. ຍອດເລີຍ ເສັ້ນທາງສຸດຍອດ ສຸດຍອດ. ຈູເນເດີ. ອັນນີ້ຈະເປັນໝູ່ບ້ານແກ້ງອາລ່ອງເດີທຸກຄົນ ບ້ານແກ້ງອາລ່ອງ. ຍັງອີກສອງໝູ່ບ້ານ ແລ້ວກະຈຶ່ງຮອດບ້ານຕາລິງ ທີ່ບ່າວບຸນຕາເດີນທາງມື້ນີ້ເດີທຸກຄົນ. ນີ້ບັນຍາກາດຍາມແລງໆ ຝົນຟ້າອາກາດມັນກະຊິມືດຄຶ້ມແດ່ມື້ນີ້ເດີທຸກຄົນເອີຍ. ອໍ ຝົນຕົກໜັກເລີຍທຸກຄົນເອີຍ. ໂອ້ ບ່າວບຸນຕາຊິໄປໄດ້ຢູ່ບໍ່? ອໍ ທັງຝົນທັງລົມເລີຍພີ່ນ້ອງ ມື້ນີ້ພີ່ນ້ອງ. ເອົາ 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 ຝົນກະຊິຕົກແລ້ວ. ເບິ່ງທຸກຄົນເດີ ເພື່ອຊິເຂົ້າໝູ່ບ້ານນ້ອງ ອາກາດເຢັນຫຼາຍ ຝົນຕົກໜັກເລີຍທຸກຄົນ ຝົນຕົກເລີຍຈຸດນີ້. ບາດແຕ່ເມືອງນອງກະອາກາດຮ້ອນ ຮ້ອນຫຼາຍເດີທຸກຄົນ. ມາເຂດນີ້ຝົນຕົກຫຳ ເບິ່ງນີ້ທຸກຄົນ. ເອົາ ຈັ່ງໃດກະເດີນທາງຕໍ່ໄປນຳກັນພີ່ນ້ອງເອີຍ. ນີ້ ຈຸດນີ້ຝົນຕົກເລີຍທຸກຄົນ. ເອົາ ທຸກຄົນ ຕອນນີ້ບ່າວບຸນຕາກະມາຮອດໝູ່ບ້ານສະເວີແລ້ວເດີທຸກຄົນ. ວິດໝູ່ບ້ານນີ້ແລ້ວກະຊິຮອດໝູ່ບ້ານນ້ອງ. ເດີນທາງມື້ນີ້ມັນກະຊິຍາກແດ່ ຝົນກະຊິຕົກຝອຍໆ ທຸກຄົນເອີຍ. ເບິ່ງພີ່ນ້ອງ ຕາມພູເຂົາມືດຫຼາຍເລີຍພີ່ນ້ອງ. ຊ່ວງນີ້ເຂົາເຈົ້າຈູດໄຮ່ຫຼາຍເດ້ ເລີຍມັນຊິມືດນີ້. ອັນນີ້ເປັນທາງແວ່ບ້ານນ້ອງ ທາງນີ້ລະທຸກຄົນ. ເວລາເຮົາລົງຄ້ອຍນີ້ຕ້ອງໄປຄ່ອຍໆເດີທຸກຄົນ ໄປໄວບໍ່ໄດ້ແນ່ນອນ ເພາະວ່າມັນໂຄ້ງຫຼາຍຈຸດນີ້ທຸກຄົນ. ຖ້າເຮົາຂີ່ໄວນີ້ມັນອັນຕະລາຍສຸດໆເລີຍ ເພາະວ່າມັນໃກ້ຊິຮອດຕີນພູເຂົາແລ້ວພີ່ນ້ອງ. ນີ້ທຸກຄົນ ບ່າວບຸນຕາດີໃຈຫຼາຍເລີຍທຸກຄົນ ໃກ້ຊິຮອດໝູ່ບ້ານນ້ອງແລ້ວ ຕີນພູເຂົາເດີທຸກຄົນເອີຍ. ຍັງອີກປະມານ 2 ກິໂລພີ່ນ້ອງເອີຍ ຊິຮອດບ້ານນ້ອງແລ້ວ. ທາງຕີນພູເຂົາຝົນຕົກເລີຍທຸກຄົນ ຝົນຕົກຫຳຫຼາຍເລີຍທາງຕີນພູເຂົາ. ສ່ວນຫຼາຍເຂດນີ້ເຂົາເຈົ້າກະມາປູກຢາງໂບງຫຼາຍເດ້. ເວລາປູກຢາງໂບງເຂົາເຈົ້າຕ້ອງອ້ອມຮົ້ວ ບໍ່ໃຫ້ສັດເຂົ້າກິນທຸກຄົນ. ນີ້ເຫັນບໍ່? ອັນນີ້ຈຸດນີ້ເຂົາເຈົ້າກະຊິຕັດຢາງໂບງເດ້. ໝູ່ບ້ານນີ້ຢູ່ຕາມຕີນພູເຂົາ ເຂົາເຈົ້າປູກຢາງໂບງ ແລ້ວກະມາຕັດເອົາເປືອກມາຂາຍຊາວຫວຽດນາມ. ເບິ່ງທຸກຄົນ ຄົນຫຼາຍເລີຍພີ່ນ້ອງ. ເຈົ້າກຳລັງຂຸດຢາງໂບງ ຫຼາຍໆຄົນ ຫາເງິນຫາຄຳບ້ານເຮົາຕ້ອງແບບນີ້ເດ້ທຸກຄົນເດ້. ເຂດຊົນນະບົດຂອງຊົນເຜົ່າບຣູມັງກອງ ຕ້ອງເຮັດຢາງໂບງມາປູກ. ໃກ້ຊິຮອດບ້ານສາວນິງ ປ້າ ງົວເຂົາເຈົ້າລ້ຽງໂຄດໃຫຍ່ເລີຍທຸກຄົນ. ນີ້ຮອດໝູ່ບ້ານນ້ອງແລ້ວທຸກຄົນເອີຍ. ອັນນີ້ຈະເປັນເລົ້າເຂົ້າເດ້ ເລົ້າເຂົ້າ. ສ່ວນຫຼາຍເຂດຊົນນະບົດເຂົາເຈົ້າຕັ້ງເລົ້າເຂົ້າ ຕ້ອງຕັ້ງນອກຈາກໝູ່ບ້ານ. ສ່ວນໝູ່ບ້ານພຸ້ນ ພີ່ນ້ອງເຫັນບໍ່? ມີແຕ່ຕີນພູເຂົາເລີຍ ແນມທາງໃດກໍຕີນພູເຂົາ ໝູ່ບ້ານນີ້ເດີທຸກຄົນ. ດຽວບ່າວບຸນຕາຊິເຂົ້າເຮືອນຂອງສາວນິງກ່ອນ ທາງນີ້. ໂອ້ ຝົນຕົກ ຝົນຕົກຫາກະເຊົາເລີຍທຸກຄົນ. ນີ້ ຊິຮອດໝູ່ບ້ານຂອງນ້ອງ ເຫັນເຂົາເຈົ້າຫຼິ້ນກິລາ. ສະບາຍດີເດີ ສະບາຍດີ. ເອົາ ອັນນີ້ເປັນເຮືອນນ້ອງນະທຸກຄົນ. ມື້ນີ້ຊິໄດ້ພໍ້ນ້ອງຫຼືບໍ່ພີ່ນ້ອງ? ນີ້ ປັນບ້ານຂອງນ້ອງ. ອ້າວ ນີ້ລະທຸກຄົນເອີຍ ບ້ານຂອງນ້ອງທຸກຄົນ. ສະບາຍດີ. ສາວນິງຢູ່ເຮືອນບໍ່? ສາວນິງໄປໃສ? ເອົາ ຕອນນີ້ບຳຕາກະມາຮອດເຮືອນນ້ອງແລ້ວເດີທຸກຄົນເດີ. ໂອ້ ໂຫ ເດີນທາງມາທຸກຄົນ. ນີ້ ນີ້ທຸກຄົນ ບຳຕາກະມາຮອດເຮືອນນ້ອງສາວນິງເດີທຸກຄົນ. ໂອ້ ຢູ່ເຮືອນບໍ່ສາວນິງ? ອໍ ດີໃຈຫຼາຍທຸກຄົນເອີຍ. ມື້ນີ້ມາ ຝົນຟ້າອາກາດມັນເລີ່ມຄຶ້ມແລ້ວທຸກຄົນ. ເດີນທາງມາແຕ່ເມືອງນອງກະຕົກປະມານ 20 ປາຍກິໂລ ເພາະວ່າມັນກະຊິຍາກແດ່ ສັງກະສີປະມານຍາວ 3 ຟຸດທຸກຄົນເອີຍ. ປະມານ 20 ແຜ່ນ ພາສາລາວເອີ້ນ 20 ແຜ່ນທຸກຄົນ. ເພາະວ່ານ້ອງກະຊິຕໍ່ເຮືອນຫຼັງນີ້ເດ້ ເຮືອນຄົວຂອງນ້ອງ ເພາະວ່າຢູ່ບໍ່ໄດ້ເລີຍພີ່ນ້ອງ. ເພາະວ່າມື້ນີ້ຝົນຕົກເລີຍທຸກຄົນເອີຍ ບຸນແຕ່ຝົນບໍ່ໄດ້ຕົກຢູ່ກາງທາງ ເພາະວ່າຈຸດນີ້ຄືຝົນຕົກເລີຍທຸກຄົນ ເຫັນບໍ່? ນ້ຳໄຫຼແຮງເລີຍທຸກຄົນ ເປະເລີຍ ບຳຕາມາກ ພໍດີຝົນຕົກເຊົາເລີຍທຸກຄົນ. ອັນນີ້ບຳຕາກະຊື້ມາ ເຄື່ອງຂອງມີຫຼາກຫຼາຍເລີຍ ນີ້ມີຫຼາຍແນວ ບຳຕາຊື້ມາ. ດຽວບຳຕາກະຊິຂຶ້ນທັກທາຍນ້ອງກ່ອນ ຢູ່ເຮືອນຢູ່ຊານກ່ອນທຸກຄົນເອີຍ. ເອົາ ຕອນນີ້ບຳຕາກະອະນຸຍາດຂຶ້ນເຮືອນຂຶ້ນຊານກ່ອນ. ໂອ້ ມີເຈົ້າໜ້າທີ່ເນາະ ເຈົ້າໜ້າທີ່ກະໄດ້ມາຍາມຕາມບັນໄດເຮືອນ ບໍ່ແມ່ນງ່າຍເດີທຸກຄົນ. ຂໍໄປກ່ອນ. ໂອ້ຍ ສະບາຍດີສາວນິງ. ສະບາຍດີ. ອີ່ແມ່ໄດ້ລູກນ້ອຍເລີຍບໍ່? ແມ່ນ. ໄດ້ຈັກເດືອນແລ້ວ? ບໍ່ຮອດ ປະມານ 10 ມື້ແລ້ວ. ໂອ້ ສະແດງວ່າເຈົ້າໄດ້ນ້ອງອີກ. ເອົາ ມື້ນີ້ກະມາຢ້ຽມມາຢາມສາວນິງ ເພິ່ນໄດ້ນ້ອງ ຜູ້ຍິງຫຼືຜູ້ຊາຍນ້ອງເຈົ້ານະ? ຜູ້ຍິງ. ຜູ້ຍິງອີກບໍ່? ສະແດງວ່າເຮືອນເຈົ້າບໍ່ມີຜູ້ຊາຍເລີຍ? ມີຄົນດຽວ. ມີແຕ່ຄົນດຽວເນາະ. ອັນນີ້ຄືແມ່ເພິ່ນ ຕອນນັ້ນກໍຄືທ້ອງພີ່ນ້ອງເອີຍ. ມາຮອບນີ້ກໍຄືແມ່ເພິ່ນໄດ້ລູກນ້ອຍ. ເປັນຈັ່ງໃດ ເຈົ້າຝັນຫຍັງຄືນນີ້ ອ້າຍມາຢ້ຽມມາຢາມເຈົ້າ? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນຫຍັງເລີຍ. ຫຼັບດີ. ຂ້ອຍທັກຫາເຈົ້າ ເຈົ້າເປັນຫຍັງຄືບໍ່ໄດ້ຕອບອ້າຍ? ບໍ່ມີສັນຍານ. ບໍ່ມີສັນຍານບໍ່? ອໍ ມື້ນີ້ກໍບໍ່ມີຫຍັງຫຼາຍ ມາຢ້ຽມມາຢາມເຈົ້າ. ອີ່ພໍ່ຈາກປະເທດໄທ ເພິ່ນໄປເຮັດງານຢູ່ປະເທດຈີນ. ເພິ່ນເປັນຫ່ວງເຈົ້າ ເພິ່ນເວົ້າວ່າຄືລູກສາວເພິ່ນເລີຍ. ເພິ່ນເປັນຫ່ວງເຈົ້າວ່າ ຕອນນີ້ເຈົ້າຢາກໄດ້ສັງກະສີພັດລົມ ໂດຍ ກໍເລີຍບຳຕາກໍມາຊື້ໃຫ້ອີກ. ຕໍ່ໄປນ້ອງກໍຢາກໄດ້ໂຮງສີເນາະ. ແມ່ນ. ເພາະວ່າເງິນບໍ່ພໍ ບຳຕາກໍເລີຍບໍ່ໄດ້ຊື້ມາໂຮງສີ. ອີກຮອບໜ້າບຳຕາຊື້ໂຮງສີອີກເດີ. ເພາະວ່າເງິນທີ່ເຫຼືອທີ່ບຳຕາຊື້ມາກໍໃຫ້ນ້ອງເກັບໄວ້ຊື້ສິ່ງຂອງທີ່ຈຳເປັນ. ແຕ່ເປະເລີຍ ນ້ອງກໍໄດ້ນ້ອງໃໝ່ເດ້ນີ້ເດ້. ສະຫຼອງແລ້ວບໍ່ ນ້ອງເກີດມາໃໝ່ນະ? ບໍ່ມີເງິນ. ບໍ່ມີເງິນຊິສະຫຼອງເລີຍ. ເຈົ້າເຮັດຫຍັງທາງພຸ້ນນະ? ໜຶ້ງເຂົ້າ. ອໍ ອີ່ພໍ່ໄປໃສ ອີ່ພໍ່? ໄປຫາປາ. ໄປຫາປາບໍ່? ໄດ້ປາລະຂາຍຫຼືວ່າກິນເອງ? ກິນເອງ ບໍ່ມີອາຫານກິນ. ໄປຫາປາ ໄປຫາຢູ່ເຊໃດນ້ອງ? ເຊລະນອງບໍ່? ບໍ່ ໄປຫາຢູ່ຫ້ວຍ. ຢູ່ຫ້ວຍນີ້ບໍ່? ໄປຫາປາຊິວ. ໂອ້ ອໍ ໄປຫາປາຊິວ ໄປໃສ່ມອງປາຊິວເນາະ. ແມ່ນ. ເອົາ ທຸກຄົນ ໄປເອົາສັງກະສີ. ເອົາ ທຸກຄົນເອີຍ ບໍ່ໄດ້ພໍ້ ຢູ່ໃສນ້ອງເຈົ້າ? ເອີ້ນແລ້ວແມ່ ນ້ອງເຈົ້າອອກແມ່ແຕ່ຫ້ອງນະ ຄືຫຼັກເລີຍ. ຄັນຂຶ້ນກ້ອງແລ້ວຂ້ອຍບໍ່ໃຫ້ເດ້ ສັງກະສີເດ້ ຂ້ອຍເອົາເມືອຄືນເດ້. ໝໍ້ປະມານສ່ຳນີ້ບໍ່? ໝໍ້ບໍ່? ແມ່ນ. ສະໄລສີຫຼັງຖ້ວຍຈານຢູ່ໃສ? ບໍ່ມີ. ໂອ້ ດຽວອ້າຍລົງກ່ອນ ບຳຕາຊິລົງກ່ອນທຸກຄົນເອີຍ. ໃຫ້ສອງອ້າຍນ້ອງມາເອົາເຄື່ອງຂອງກ່ອນ. ອ້າຍວ່າຢາກຊື້ກຸ້ງ ເຈົ້າວ່າບໍ່ເຄີຍກິນກຸ້ງ ແຕ່ກຸ້ງບໍ່ມີ ກໍເລີຍອ້າຍຊື້ປານິນແທນ. ແກະອອກປານິນກ່ອນ. ເອົາ ເອີ້ນນ້ອງເຈົ້າລົງມາ. ອັນນີ້ຖົງຢາງອ້າຍ ອ້າຍຊິເອົາຄືນໃນຖົງຢາງ ຢາງກະຕິວຊິມັດລົດ. ແນວໃດກ່ອນ? ແກະທາງນີ້ເລີຍ ນີ້ແກະທາງນີ້ເລີຍ. ເອົາ ອາກາດຮ້ອນເນາະ ຢາກໄດ້ພັດລົມ ຊື້ໃຫ້ພັດລົມ. ມີແລ້ວບໍ່ສະບູຊັກເສື້ອຜ້ານະ? ບໍ່ມີ. ອ້າຍຊື້ມາເບິດຢູ່ນີ້. ຄຸເດ້ ມີແລ້ວບໍ່? ກໍບໍ່ມີ. ຖ້ວຍບໍ່ມີບໍ່? ມີແຕ່ສອງອັນ. ອ້າຍຊື້ມາເບິດ ຄຸ ຖ້ວຍ ແປ້ງນົວ ເກືອ ໝາກເຜັດ ສະໄລ. ເອົາແຕ່ປາຍ່າງກະຕິວໃຫ້ອ້າຍຄືນ ອ້າຍກະຊິສະບາຍຊິແກ່ເຄື່ອງຂອງຫັ້ນນາ. ເອົາ ແກະອອກພັດລົມກ່ອນ. ເອົາໄວ້ນີ້ກໍໄດ້ ຍ່າງກະຕິວອ້າຍ. ເອົາໄວ້ດິ ນ້ຳຕົກ. ເອົາ ໃຫ້ນ້ອງແກະກ່ອນທຸກຄົນເອີຍ. ຄວາມຕາເດີນທາງມາປະມານ 20 ປາຍກິໂລເດ້. ຄັນເຈົ້ານີ້ ເຈົ້າແກະໄດ້ບໍ່ ສາວນິງ? ຂັບໄດ້ບໍ່? ບໍ່ໄດ້. ເຈົ້າລອງເບິ່ງ ມັນເບົາເດ້ ສາວນິງ ປະມານ 2 ໂລເດ້ ສັງກະສີນີ້ເດ້ ບໍ່ໜັກ. ຫາ ຊິແກະບໍ່ໄດ້ບໍ່ນ້ອງ? ລະວັງໄດ໋ ລົດລົ້ມໄດ໋. ຖ້າແກະບໍ່ໄດ້ ຂ້ອຍກໍຊິເອົາເມືອຄືນເອົາ. ນ້ອງເຈົ້ານີ້ອາຍຸຈັກປີ ນ້ອງເຈົ້ານີ້? ຈັກປີເຈົ້ານີ້? ເຈົ້າຊື່ແນວໃດເຈົ້າ? ນາງ. ນາງຊື່ໆ. ແຕ່ສ່ຳກັນແລ້ວເນາະ ສູງເນາະ. ເອົາ ເຖົ້າຂ້າງບ້ານແຫຼະ. ເປັນສາວເຖົ້າຂ້າງບ້ານ. ບໍ່ເປັນຫຍັງນາ ມີອີ່ພໍ່ແລ້ວຈາກປະເທດໄທ ເປັນກຳລັງໃຈໃຫ້ຕະຫຼອດ. ເພິ່ນເປັນຫ່ວງເປັນໃຍເຈົ້າ. ເພິ່ນກໍມີລູກສາວຄົນໜຶ່ງ ເພິ່ນກໍເຫັນຄລິບ ກໍເລີຍ ເພິ່ນເຫັນຄລິບກໍເລີຍເປັນໜ້າສົງສານຄືລູກສາວເພິ່ນ ເພິ່ນກໍເລີຍຊ່ອຍນ້ອງຊື້ສັງກະສີ ວ່າຢາກຊື້ໂຮງສີເຂົ້າແດ່ ແຕ່ເງິນບໍ່ພໍ ກໍເລີຍໂອກາດໜ້າອີກຊື້ໃຫ້ນ້ອງ. ເອົາຂຶ້ນກ່ອນພັດລົມ. ແກະໄດ້ຢູ່ບໍ່ນ້ອງ? ປົດໄດ້ບໍ່? ປົດບໍ່ໄດ້. ນ້ອງປົດບໍ່ໄດ້. ແລ້ວລະບໍ່? ໄດ້ເລີຍເນາະ. ເອົາ ບັດນີ້ຊິມີຄວາມເຢັນລະ ມີແອແລ້ວບັດນີ້ ແອພັດລົມເດ້. ໂອ້ ເອົາຂຶ້ນກະສອບກ່ອນ ສາວນິງ. ຍົກກະສອບກ່ອນ. ຂຶ້ນມາເລີຍ. ເປີດເບິ່ງຢູ່ເຮືອນມີຫຍັງແດ່. ໄຫວຢູ່ບໍ່ນ້ອງ? ຄັນບໍ່ໄຫວມາອ້າຍ ອ້າຍຊິຫາບຊ່ອຍ. ໂອ້ ໜັກ. ໂອເຄຢູ່ບໍ່? ເບົາ. ເບົາຢູ່ບໍ່? ໄດ້ຢູ່ບໍ່ຂຶ້ນເຮືອນນະ? ມາຫາບຊ່ອຍເລີຍແມ່ນ້ອງ. ຄັນຖ້າບໍ່ໄຫວ ອ້າຍກໍຊິຂຶ້ນເດີ. ໄຫວຢູ່ບໍ່? ເອົາ ຈັບ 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 ຈັບ. ອຶດ ແນ່ ນ້ອງເຈົ້າເບິ່ງນະ ແຂນດຽວເລີຍ ເຫັນບໍ່? ມາປົດສັງກະສີຕໍ່. ເອົາ ທຸກຄົນ ຕອນນີ້ກະຊິມາແກະສັງກະສີໃຫ້ນ້ອງກ່ອນ. ນ້ອງວ່າບໍ່ໜັກ ກະໃຫ້ນ້ອງລອງເບິ່ງ ມັນຊິຍົກໄດ້ຢູ່ບໍ່ທຸກຄົນເອີຍ. ບໍ່ເປັນອີກ. ແກະບໍ່ເປັນອີກ. ເອົາ ເອົາ ເຫັນແລ້ວບໍ່ນ້ອງ? ນີ້ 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 ມັນຂາດເລີຍເນາະ. ໂອ້ ຂາດແລ້ວ. ເອົາ ແກະ. ມາ ອ້າຍຊິຍົກຊ່ອຍ. ຍົກໄປເລີຍ ປະຢູ່ນີ້ກ່ອນ. ອືດ ນ້ອງນັບເບິ່ງ ຄົບບໍ່ 20 ແຜ່ນ? ນັບເປັນບໍ່? ບໍ່ນັບກໍໄດ້. ເຊື່ອໃຈບໍ່? ແມ່ນ. ອັນນີ້ກໍຄື 20 ແຜ່ນເດີນ້ອງເດີ. ເພາະວ່າເຫັນນ້ອງວ່າຢາກເຮັດເຮືອນຄົວ ຊິອອກທາງນັ້ນເນາະ 20 ແຜ່ນທຸກຄົນ ກໍເລີຍບ່າວຕາກໍຊື້ໃຫ້ນ້ອງ. ເປັນຈັ່ງໃດນ້ອງ ນ້ອງຊິເອົາໄວ້ຢູ່ໃສສັງກະສີນີ້ນະ? ຮະ? ຖ້າໃຫ້ພໍ່ເມືອກ່ອນ. ຖ້າໃຫ້ພໍ່ເມືອກ່ອນ. ຂຶ້ນເຮືອນບໍ່ໄດ້ບໍ່? ມັນໜັກບໍ່ນ້ອງ? ຫຼືວ່າເອົາໄວ້ຢູ່ຕາລ່າງເຮືອນ? ເອົາ ຈັບໃຫ້ອ້າຍກອງມາ ມາ ອ້າຍຊິຫາບໃຫ້. ເອົາ ທຸກຄົນ ໃນບ່າວຕາກະຊິໃຫ້ນ້ອງຈັບກອງໃຫ້ ເວລາປັດມື້ນີ້ນະ ຕົວ ໂອ້ຍ ບໍ່ໜັກ ສາວນິງເອີຍ ປະມານ 2 ໂລ. ໂອ້ ໄປ ໄປ ໄປນຳກັນ. ໂອ້ຍ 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 ປະມານ 60 ກິໂລ 70 ກິໂລ. ໄປຂຶ້ນເຮືອນ. ໂອ້ ເກືອບບໍ່ໄຫວເດີທຸກຄົນເດີ. ເອົາ ຫຼັງຈາກມອບໃຫ້ນ້ອງສັງກະສີກະ ໃຫ້ນ້ອງເປີດລອງເບິ່ງ ແກະລອງເບິ່ງກະສອບທີ່ອ້າຍຊື້ໄວ້ໃຫ້ນ້ອງນະ ມີຫຍັງແດ່ອ້າຍຊື້. ເອົາມີດມາປາດເລີຍນ້ອງ ແກະໄດ້ຢູ່ບໍ່? ວ່າກະສອບກະແກະບໍ່ໄດ້ອີກ ຄັນແກະບໍ່ໄດ້ກະຄືແກະໃຈມາເລີຍ. ອີ່ແມ່ເພິ່ນຍິ້ມເລີຍ ດີໃຈ ຊິໄດ້ເຮືອນຄົວເນາະແມ່ເຖົ້າເນາະ. ຊິໄດ້ເຮືອນຄົວ ຊິເຮັດທາງນັ້ນອີກທຸກຄົນ ເພາະວ່າເຮືອນຄົວຂອງນ້ອງ ບ່ອນນ້ອງໜຶ້ງເຂົ້າເປົ່າໄຟກະຕິດກັບເຮືອນສາວນິງນອນ. ອັນນີ້ໝາກເຜັດຊື້ໃຫ້ນ້ອງ ປາກະປ໋ອງ ເວລາອອກໄຮ່ ບໍ່ມີອາຫານຕ້ອງກິນປາກະປ໋ອງ. ມີຖ້ວຍ ບໍ່ເປັນຫຍັງ ມັນບໍ່ແຕກ. ເອົາ ຈະເອົາຄົນຕີຝາກະບໍ່ແຕກ ຖ້ວຍຂອງແທ້ເດ້. ອັນນີ້ກະຄືສຳລັບລ້າງຖ້ວຍລ້າງຈານ ເພາະວ່າຂ້ອຍເບິ່ງຢູ່ເຮືອນນ້ອງກະບໍ່ມີ ກະສະໄລ. ເອົາ ອັນນີ້ຄືປານິນເດີທຸກຄົນ ປານິນຊື້ໃຫ້ນ້ອງ 2 ໂລ. ບ່ວງອັນນີ້ ແປ້ງນົວ. ເອົາ ເປີດເບິດ ຕະປູ ຕະປູແປດ ຕະປູ ຊິໃສ່ສັງກະສີຄົບຊຸດ. ສະບູ ສະບູອາບນ້ຳ. ຫຍັງບອຍ ຜູ້ຊາຍບໍ່ ບອຍບໍ່ ເກືອ. ເອົາ ໃຫ້ນ້ອງອອກເບິດທຸກຄົນເລີຍ. ມື້ນີ້ກະໄປສະພານບຸນໃຫ້ພໍ່ຮັກຂອງເພິ່ນຈາກປະເທດໄທ. ແຕ່ພໍ່ຮັກຂອງເພິ່ນຢູ່ປະເທດຈີນ ໄປເຮັດງານຢູ່ປະເທດຈີນ ກະເລີຍເປັນຫ່ວງເປັນໃຍນ້ອງສາວຄົນນີ້ ຄົນສູ້ຊີວິດ ເຮັດວຽກເຮັດງານ. ເປັນຈັ່ງໃດສາວນິງກັບສາວນາງ ດີໃຈບໍ່? ດີໃຈເນາະ ບໍ່ຄາດຄິດເລີຍວ່າຊິໄດ້ເຄື່ອງຫຼາຍປານນີ້. ອໍ ຕອນນີ້ກະຄືນ້ອງກະຊິໄດ້ພັດລົມເນາະ. ມື້ນີ້ອ້າຍກະບໍ່ມີຫຍັງຫຼາຍ ຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດໄທ ຊື້ໃຫ້ນ້ອງສັງກະສີ 20 ແຜ່ນ ພັດລົມ ສະບູແຟັບ ສະບູກ້ອນ ມີຖ້ວຍ ມີຕະປູ ໃສ່ສັງກະສີ ຕະປູແປດ ມີແປ້ງສີຟັນ ມີສະໄລ ມີສະບູ ມີໂອ ມີປາກະປ໋ອງ ມີແປ້ງນົວ ມີເກືອ ມີໝາກເຜັດ ມີຄຸ ແລ້ວກະມີອາຫານປານິນ. ບ່າວຕາຢາກຊື້ກຸ້ງແຕ່ບໍ່ມີຢູ່ເມືອງເຮົາ ເພາະວ່າໂອກາດໜ້າເນາະ ເພາະວ່ານ້ອງວ່າຢາກກິນກຸ້ງທະເລ ທຸກຄົນບໍ່ເຄີຍກິນກຸ້ງທະເລ ກະເລີຍມື້ນີ້ບ່າວຕາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີ. ບ່າວຕາກະດີໃຈຫຼາຍພີ່ນ້ອງເອີຍ. ນ້ອງກະດີໃຈເນາະ ດີໃຈຈັກເປີເຊັນນ້ອງ? ດີໃຈ 100% ເລີຍ 100% ເລີຍ. ຄັນຊິຊື້ນີ້ຫຼາຍເຕີບເດ້ນ້ອງເອີຍ ຕົກເປັນລ້ານເດ້. ບໍ່ມີປັນຍາ ບໍ່ມີປັນຍາເນາະ. ເອົາ ທຸກຄົນ ເພາະວ່າຊ່ວງນີ້ເງິນບ້ານເຮົາມັນເຟີ້ເນາະ ກະເລີຍລາຄາມັນແພງໆເດີທຸກຄົນເດີ. ມື້ນີ້ບ່າວຕາກະດີໃຈຫຼາຍ ເພາະວ່າຖ້າອີກ ຕະປູບໍ່ພໍກະບອກອ້າຍເດີ. ບາງທີອ້າຍກະຊິຊື້ໃຫ້ດອກ. ອັນນີ້ກະຄືໄດ້ຊິຫຼາຍຢູ່ ອ້າຍຊື້ມາກະ ມັນກະຮອດ 3-4 ໂລແລ້ວທຸກຄົນເດີ. ຫຼາຍຢູ່ພີ່ນ້ອງ ເພາະວ່າລາຄາມັນກະແພງແດ່ ເຂົາຂາຍຢູ່ເມືອງເຮົາ. ເພາະວ່າຊື້ໃຫ້ນ້ອງສັງກະສີ 20 ແຜ່ນ. ຫຼັງຈາກໄດ້ນີ້ແລ້ວກະຄືນ້ອງບອກອີ່ພໍ່ບໍ່? ບອກ. ບອກວ່າຈັ່ງໃດ? ບອກວ່າຜູ້ໃຫຍ່ໃຈດີຊ່ອຍເລີຍ. ຜູ້ໃຫຍ່ໃຈດີຈາກປະເທດໄທ. ແມ່ນ. ອໍ ເພາະວ່າຜູ້ໃຫຍ່ໃຈດີເວົ້າວ່າ ບໍ່ຕ້ອງເວົ້າຜູ້ໃຫຍ່ໃຈດີເດີ ບອກພໍ່ຮັກໂລດ. ພໍ່ຮັກຈາກປະເທດໄທມາຊ່ອຍເຮົາແລ້ວ. ເພາະວ່າເພິ່ນເປັນຫ່ວງເປັນໃຍນ້ອງ ເວລາຄົນສູ້ຊີວິດເຮັດໄຮ່ບໍ່. ມື້ນັ້ນກະຄືນ້ອງຖາງໄຮ່ ຜ້າຂາດເນາະ ຜ້າຈົນກຸດທຸກຄົນເລີຍ. ອັນນີ້ກະຄືບ່າວຕາກະຈັດໃຫ້ຕາມຄຳຂໍເພິ່ນ. ສົມມຸດວ່າຄັນຖ້າມີເງິນກະຄືນ້ອງຢາກໄດ້ຫຍັງອີກຕໍ່ໄປນະ? ຢາກໄດ້ໂຮງສີເຂົ້າບໍ່? ຢາກໄດ້ແຮງບໍ່ນ້ອງ? ອໍ ຂອງຂວັນເຈົ້າທີສອງ ຢາກໄດ້ໂຮງສີເຂົ້າເນາະ. ເອົາ ທຸກຄົນ ຕອນນີ້ພັດລົມນ້ອງກະໄດ້ແລ້ວ ສັງກະສີນ້ອງກະໄດ້ແລ້ວເດີພີ່ນ້ອງ. ຄັນບໍ່ມີຜູ້ໃຫຍ່ໃຈດີສົງສານນ້ອງກະເບິ່ງເຮີທຸກຄົນເລີຍ ເຮືອນຂອງນ້ອງ. ອັນນີ້ນ້ອງຫາກະໄດ້ປະມານ 7 ມື້ບໍ່ ນ້ອງເຈົ້ານີ້ບໍ່ ເກີດມາບໍ່? 10 ແລ້ວເນາະ. ໂອ້ ບໍ່ມີເງິນຢາກສະຫຼອງທຸກຄົນ ເພິ່ນວ່າ. ອັນນີ້ຄືແມ່ເພິ່ນ ຫາກເກີດລູກມາ ໜຶ້ງເຂົ້າເປົ່າໄຟຈຸດນີ້. ມື້ນີ້ຝົນຕົກຝອຍໆເລີຍ ມາບ້ານສາວນິງເດີທຸກຄົນ. ເປະບ່າວຕາມາ ພໍດີຝົນຕົກອີກ. ເພາະວ່າຕອນ 1 ໂມງຝົນຕົກບໍ່ ບ້ານເຈົ້າບໍ່? ຝົນຕົກແຮງບໍ່? ໂອ້.